ທ່ານຜູ້ຊົມ, ການທູດແມ່ນການປ້ອງກັນຊາດດ່ານທຳອິດຂອງສະໜາມຮົບທີ່ບໍ່ມີສຽງປືນ, ໂດຍສະເພາະປະເທດນ້ອຍຄືສາທາລະນະລັດປະຊາທິປະໄຕປະຊາຊົນລາວ. ການທູດມີບົດບາດສຳຄັນໃນການປູທາງໃຫ້ແກ່ການພົວພັນທາງດ້ານການເມືອງ, ເສດຖະກິດ ແລະ ວັດທະນະທຳສັງຄົມ. ໃຫ້ສັງເກດວ່າ ຖ້າວຽກງານການທູດມີຄວາມຮັກແພງ, ເຊື່ອໝັ້ນເຊິ່ງກັນແລະກັນແລ້ວ, ກໍສາມາດເຮັດໃຫ້ການພົວພັນໃນຂອບການຮ່ວມມືອື່ນໆນັ້ນມີຄວາມລົງລ່ຽນສະດວກສະບາຍ. ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 80 ປີວັນການທູດລາວ, ທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ການທູດມີບົດບາດໃນການເປີດກວ້າງປະເທດ ເພື່ອເພີ່ມມິດ, ຫຼຸດສັດຕູ, ອຳນວຍຄວາມສະດວກໃນການຂະຫຍາຍການພົວພັນອອກສູ່ພາຍນອກ ແລະ ຍົກລະດັບການພົວພັນໃຫ້ສູງຂຶ້ນໄປເລື້ອຍໆ, ໂດຍຍຶດໝັ້ນແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ. ການເຄື່ອນໄຫວວຽກງານການຕ່າງປະເທດ ແລະ ການເຄື່ອນໄຫວການທູດ ແມ່ນມີບົດບາດສຳຄັນໃນການເຊື່ອມໂຍງກັບພາກພື້ນ ແລະ ສາກົນ, ເປີດກວ້າງການພົວພັນຮ່ວມມືກັບບັນດາປະເທດໃກ້ຄຽງ, ກໍຄືບັນດາປະເທດສະມາຊິກອາຊຽນ, ປະເທດເພື່ອນມິດໃນໂລກ. ໃນ 5 ປີຜ່ານມາ ເຫັນໄດ້ວ່າບົດບາດວຽກງານການທູດແມ່ນພົ້ນເດັ່ນທີ່ສຸດ ທີ່ຈະເປັນອັນກຳນົດທ່າທີການຮ່ວມມື ທີ່ຈະເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຈຸດຢືນໃນເວທີສາກົນໄດ້ຢ່າງໜັກແໜ້ນ ແລະ ບໍ່ໂດດດ່ຽວ. ການເຄື່ອນໄຫວວຽກງານການທູດແມ່ນລ້ວນແລ້ວແຕ່ມີຄວາມເອົາໃຈໃສ່, ເປັນເຈົ້າການເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ຍົກລະດັບການພົວພັນຮ່ວມມືໃຫ້ກ້າວຂຶ້ນສູ່ລະດັບສູງໃໝ່ ແລະ ມີປະສິດທິຜົນສູງກວ່າເກົ່າ. ຂໍໃຫ້ນັກການທູດເຮົານີ້ ໜຶ່ງແມ່ນຕ້ອງມີຄວາມໜັກແໜ້ນທີ່ສຸດແຫຼະ ທາງດ້ານການເມືອງນີ້ນະ. ສະນັ້ນເພື່ອໃຫ້ມັນໜັກແໜ້ນນີ້ ເຮົາຕ້ອງໝັ່ນຮຽນເອົາເອກະສານຂອງພັກ ນັບທັງກົດລະບຽບຂອງພັກ ກົດໝາຍຂອງລັດ ມາອ່ານ ມາຄົ້ນມາຄວ້າ. ອັນທີສອງແມ່ນມີຄວາມຊຳນິຊຳນານທາງດ້ານວິຊາການ. ອັນທີສາມມາແລ້ວແມ່ນຕ້ອງຮູ້ຈັກດ້ານພາສາຕ່າງປະເທດ. ພາສາຕ່າງປະເທດນີ້ກໍມີຄວາມຈຳເປັນ ເພາະວ່າການເຄື່ອນໄຫວການທູດນີ້ ພາສານີ້ມັນເປັນພາຫະນະເພື່ອພົວພັນກັນເດ້. ໂຕຕ້ອງບຸກໜ້າບືນຕົວ. ສະນັ້ນ ຄົນລຸ້ນກ່ອນໄດ້ສ້າງຜົນງານໄວ້ໃຫ້ແລ້ວ, ປູທາງໃຫ້ແກ່ພວກເຮົາແລ້ວ. ພວກເຮົາເກີດໃໝ່ໃຫຍ່ລຸນນີ້ ໂຊກດີທີ່ວ່າພວກເພິ່ນໄດ້ປູພື້ນໃຫ້ແລ້ວເດ້. ສຳລັບນັກການທູດນີ້ຕ້ອງສ້າງຕົນເອງໃຫ້ເປັນຄົນໜັກແໜ້ນທາງດ້ານການເມືອງ, ມີນ້ຳໃຈຮັກຊາດອັນດູດດື່ມແທ້ໆ, ເຮັດຫຍັງກໍຕ້ອງຄຳນຶງເຖິງວ່າເຮົາເປັນຕົວແທນຂອງຊາດ. ແລະ ອີກຢ່າງໜຶ່ງ ສຳລັບຂະແໜງການຕ່າງປະເທດທີ່ຂ້າພະເຈົ້າເຄີຍເປັນຜູ້ນຳຢູ່ຂະແໜງນີ້ 13 ປີ ອັນເຫັນວ່າຢາກໃຫ້ຂະແໜງການຕ່າງປະເທດນີ້ນະ ມີຜົນສຳເລັດດີເດັ່ນໃນວຽກງານຂອງຕົນຫັ້ນນະ, ຄຽງຄູ່ກັບການບຸກບືນຂອງພວກເຮົາເອງ ຢູ່ຂະແໜງເຮົາເອງນີ້ນະ, ຕ້ອງມີການປະສານງານຢ່າງແໜ້ນແຟ້ນກັບທຸກຂະແໜງການຂອງລັດຖະບານ, ກັບທຸກແຂວງ. ຕ້ອງໄດ້ມີກົນໄກປະສານງານໃຫ້ດີ. ອັນເນີ້ຍແມ່ນວ່າໃຫ້ເຮົາເປັນເຈົ້າການ, ເປັນເຈົ້າການປະສານງານກັບຂະແໜງການຕ່າງໆ ເພື່ອຈະຊຸກຍູ້ການຜັນຂະຫຍາຍຜົນຂອງການເຄື່ອນໄຫວຕ່າງປະເທດໃຫ້ມັນ ສຳລັບວຽກງານໃນຕໍ່ໜ້າ ຕ້ອງການເສີມສ້າງການພົວພັນກັບບັນດາເພື່ອນມິດຍຸດທະສາດຮ່ວມອຸດົມການ, ຕ້ອງໃຫ້ມີແຜນ ແລະ ເວລາຄັກແນ່ ຈະສຸມໃສ່ດ້ານໃດ, ໂດຍສະເພາະການຍົກລະດັບການຮ່ວມມືແບບພິເສດ ລາວ-ຫວຽດນາມ ໃນ 5 ປີຕໍ່ໜ້າ ຈະເຮັດຫຍັງ ແລະ ອັນໃດແມ່ນບຸລິມະສິດພິເສດ. ການພັດທະນາຄູ່ຮ່ວມຊະຕາກຳ ລາວ-ຈີນ ແມ່ນການພັດທະນາທີ່ມີຄຸນນະພາບອັນໃໝ່, ໂດຍຕ້ອງເບິ່ງວ່າສິ່ງໃດທີ່ເຮົາມີທ່າແຮງ ບວກກັບສິ່ງທີ່ກຳລັງເປັນທີ່ຕ້ອງການ. ການຮັກສາສາຍພົວພັນມິດຕະພາບທີ່ເປັນມູນເຊື້ອ ຕ້ອງມີຄວາມດຸ່ນດ່ຽງ, ເໝາະສົມ ແລະ ຖືກຕ້ອງທີ່ສຸດ. ສ່ວນວຽກງານການທູດເສດຖະກິດ ຕ້ອງເຜີຍແຜ່ນິຕິກຳທີ່ກ່ຽວຂ້ອງກັບວຽກງານການທູດ ເພື່ອສົ່ງເສີມເສດຖະກິດໃຫ້ກວ້າງຂວາງ ແລະ ເລິກເຊິ່ງ, ສ້າງກົນໄກການປະສານງານຢ່າງເປັນລະບົບ ແລະ ມີຖານຂໍ້ມູນທີ່ເຊື່ອຖື ແລະ ຮັບປະກັນຄວາມປອດໄພ ແລະ ຕ້ອງທັນສະໄໝ, ເຂົ້າເຖິງໄດ້ງ່າຍຢ່າງມີປະສິດທິພາບ. ສຳຄັນແມ່ນການສະໜອງຂໍ້ມູນດ້ານການຄ້າ, ການລົງທຶນທີ່ເປັນບຸລິມະສິດ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ນອນຢູ່ໃນເປົ້າໝາຍການສົ່ງເສີມການພັດທະນາ ໃຫ້ສາມາດເຂົ້າເຖິງ ແລະ ເປັນຂໍ້ມູນເປີດກວ້າງ ໃຫ້ສາມາດເຂົ້າເຖິງ ແລະ ເປັນຂໍ້ມູນເປີດກວ້າງ ໃຫ້ແກ່ຜູ້ໄປເຄື່ອນໄຫວວຽກງານການທູດຕົວຈິງ, ຈຶ່ງຈະເປັນທັງຄູ່ມືແນະນຳ, ທັງເປັນອາວຸດ ແລະ ເປັນທັງເຄື່ອງມືຊ່ວຍໃຫ້ການເຄື່ອນໄຫວເປັນຂະບວນ ແລະ ເອກະພາບ, ຈຶ່ງຈະສາມາດເຮັດໃຫ້ຜົນການເຄື່ອນໄຫວການທູດເສດຖະກິດປະສົບຜົນສຳເລັດ ແລະ ຍືນຍົງສືບໄປ.